ພິທີມອບຮັບໂຄງການກໍ່ສ້າງສະໂມສອນຫຼັງໃໝ່ໃຫ້ເມືອງວຽງພູຄາ ແຂວງຫຼວງນ້ຳທາ. ໃນຕອນເຊົ້າຂອງວັນທີ 30 ມິຖຸນານີ້ ຢູ່ທີ່ສະໂມສອນຂອງເມືອງວຽງພູຄາ ໄດ້ຈັດພິທີມອບຮັບໂຄງການກໍ່ສ້າງສະໂມສອນຫຼັງໃໝ່ ໂດຍເຂົ້າຮ່ວມຂອງທ່ານ ວົງເພັດ ເຊັດຈຽມແສງ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງ, ມີທ່ານ ຄຳສາຍ ວິພົນພູໄທ ກຳມະການພັກແຂວງ ຫົວໜ້າພະແນກແຜນການ ການລົງທຶນແຂວງ, ທ່ານ ໄກ່ແກ້ວ ສຸຂະເສີມ ຜູ້ອຳນວຍການບໍລິສັດ KL ອອກແບບ ແລະ ກໍ່ສ້າງຈຳກັດ, ຕະຫຼອດຮອດຂະແໜງການທີ່ກ່ຽວຂ້ອງຈາກແຂວງ ເມືອງເຂົ້າຮ່ວມ. ໂຄງການກໍ່ສ້າງສະໂມສອນຫຼັງໃໝ່ນັ້ນເປັນອາຄານວິລາຊັ້ນດຽວ, ມີຂະໜາດຄວາມຍາວ 44 ແມັດ, ກວ້າງ 22 ແມັດ, ປະກອບມີຫ້ອງໂຖງໜຶ່ງຫ້ອງ, ຫ້ອງເຕັກນິກໜຶ່ງຫ້ອງ, ຫ້ອງລໍຖ້າແຂກສອງຫ້ອງ ແລະ ຫ້ອງນ້ຳໃນ 10 ຫ້ອງ, ປະກອບດ້ວຍເຟີນີເຈີ, ໂຕະ, ຕັ່ງຄົບຊຸດ. ໃນນັ້ນມີຕັ່ງ 376 ໜ່ວຍ, ໂຕະ 29 ໜ່ວຍ, ເປັນໂຄງສ້າງເປຕົງເຊື່ອມເຫຼັກ, ຝາກໍ່ດ້ວຍດິນຈີ່, ຫຼັງຄາມຸງດ້ວຍຊີແພັກ, ພື້ນຕິດດ້ວຍກະໂລຂັດຫຍາບ. ສະໂມສອນດັ່ງກ່າວສາມາດບັນຈຸຄົນໄດ້ 450 ຄົນ. ສຳລັບການກໍ່ສ້າງແມ່ນໃຊ້ເວລາ 24 ເດືອນຈຶ່ງສຳເລັດ, ເຊິ່ງເລີ່ມກໍ່ສ້າງມາແຕ່ວັນທີ 15 ມິຖຸນາ ປີ 2015 ຈົນເຖິງວັນທີ 15 ມິຖຸນາ 2017 ແມ່ນສຳເລັດ 100 ສ່ວນຮ້ອຍ ໂດຍທຶນຂອງລັດຖະບານລາວ ແລະ ຮັບເໝົາກໍ່ສ້າງຂອງບໍລິສັດ KL ໃນມູນຄ່າທັງໝົດ 4 ຕື້ 100 ລ້ານກີບ. ທາງບໍລິສັດ KL ປະກອບສ່ວນຊ່ວຍ 56 ລ້ານກວ່າກີບ. ໃນພິທີໄດ້ມີການເຊັນບົດບັນທຶກການມອບຮັບໂຄງການກໍ່ສ້າງສະໂມສອນຂຶ້ນຢ່າງເປັນທາງການ ລະຫວ່າງທ່ານ ໄກ່ແກ້ວ ສຸຂະເສີມ ຜູ້ອຳນວຍການບໍລິສັດ ແລະ ທ່ານ ສອນເພັດ ບຸດຕະອຸ່ນເຮືອນ ກຳມະການພັກເມືອງ ຫົວໜ້າຫ້ອງວ່າການເມືອງ, ໂດຍສອງໜ້າກັບຂະແໜງການຮັບຮູ້ເປັນສັກຂີພິຍານ. ພ້ອມນັ້ນ, ທ່ານ ວົງເພັດ ເຊັດຈຽມແສງ ເຈົ້າເມືອງ ໄດ້ມີຄຳເຫັນ ພ້ອມທັງກ່າວຂອບໃຈລັດຖະບານລາວ, ບໍລິສັດ ແລະ ຂະແໜງການທີ່ກ່ຽວຂ້ອງ ທີ່ໃຫ້ການຮ່ວມມື ແລະ ໃຫ້ທຶນຊ່ວຍເຫຼືອການກໍ່ສ້າງສະໂມສອນໃນຄັ້ງນີ້, ໃຫ້ພາກສ່ວນທີ່ຮັບຜິດຊອບໃນການຊົມໃຊ້ ແລະ ພ້ອມກັນປົກປັກຮັກສາອະນາໄມ ແລະ ປະດັບປະດາໃຫ້ຢູ່ໃນສະພາບທີ່ດີ ແລະ ໃຊ້ໄດ້ຍາວນານ. ໂອກາດດັ່ງກ່າວ, ທາງການນຳຈາກແຂວງ, ເມືອງ ຮ່ວມກັບບໍລິສັດໄດ້ພ້ອມກັນຕັດແຖບພາບ ເປີດປ້າຍມອບຮັບໂຄງການຂຶ້ນຢ່າງເປັນທາງການ ແລະ ມີບັນຍາກາດຟົດຟື້ນ.